ກັບສະບາຍດີພໍ່ແມ່ພີ່ນ້ອງທັງຝັ່ງໄທ ແລະ ຝັ່ງລາວ ແລະ ຕ່າງປະເທດ. ມື້ນີ້ເຂົ້າສູ່ຊ່ອງຍິງລີສາວລາວຄືເກົ່າພີ່ນ້ອງ. ມື້ນີ້ມາພ້ອມກັບເອື້ອຍສາວລາວ. ມື້ນີ້ມາຮອບທີສອງພີ່ນ້ອງ, ມາເບິ່ງວ່າຮອບທີສອງນີ້ຊິໝານຢູ່ບໍ່ເນາະທຸກຄົນ. ຫາກະສຽງແມງອີກຮ້ອງສະໜັ່ນຢູ່ພີ່ນ້ອງ, ຄົນນະຫຼາຍ ຫຼາຍ ຫຼາຍແຮງພີ່ນ້ອງ. ຄົນນະແບບວ່າ ສຽງລົດເດັ່ນດັນເດັ່ນດັນ ເຂົາເຈົ້າມາ ເຂົາເຈົ້າກໍມາ ເຮົາກໍມາ ເຂົາກໍມາ ຄືວ່າເນາະພີ່ນ້ອງ, ຕ່າງຄົນຕ່າງຫາຢູ່ຫາກິນ ເພື່ອມາຢູ່ປ່າແຫຼະ. ຄິດຕອນຢູ່ເຮືອນນະ ຊິຄິດວ່າຊິບໍ່ມີໃຜ, ບັດມາແລ້ວ ໂອ້ຍ ຫຼາຍກວ່າຢູ່ບ້ານອີກພີ່ນ້ອງ. ໄປທຸກຄົນ ໄປລຸ້ນນຳກັນວ່າຊິໄດ້ຢູ່ບໍ່ເນາະພີ່ນ້ອງ. ສະເອີນນະ ໃສ່ໂຄມຕຽມໄວ້ລຽບຮ້ອຍທຸກຄົນ, ເຫັນແຕ່ແຂ້ວ. ແລ້ວກໍມາສູ່ເຂົາ ອ້າຍກັບພີ່ນາງ ມາເດີພີ່ນ້ອງ ພາໄປພີ່ນ້ອງ. ເຂົາພີ່ນາງກັບອ້າຍພາໄປ ຄືເພິ່ນຍ່າງກ່ອນເນາະ, ແຕ່ຍິງກັບສະເອີນຍ່າງນຳຫຼັງ. ຫຼານກໍຈະໄປທາງໃດ ສາວດອນ. ມາ EP 2 ພີ່ນ້ອງ, ບໍ່ຮູ້ວ່າຊິໝານຫຼືບໍ່. ເບິ່ງທຸກຄົນ ຂະໜາດບໍ່ທັນນະຄ່ຳເດ້ນີ້ພີ່ນ້ອງ, ເຂົາເຈົ້າເຍືອງແຕ່ກໍໄຜ່ນະ, ເຂົາເຈົ້າມາເຍືອງກ່ອນລະທຸກຄົນ, ເພາະວ່າຂະໜາດມາ ວ່າມາຕາເວັນເດ້ນີ້ທຸກຄົນ. ຕາເວັນຫາກະຕົກດິນນະ ເຂົາເຈົ້າເຍືອງແລ້ວແລ້ວພີ່ນ້ອງ. ສຳລັບຄົນແຖວບ້ານໃກ້ ເຮົາບ້ານໄກນີ້ ເລາະໄປເລື້ອຍໆທຸກຄົນ. ຫ້ອງຍົວໆຢູ່ ເຍືອງແນມໄປນະ ເຫັນແຕ່ໄພຄົນພີ່ນ້ອງ. ບໍ່ທັນນະຄ່ຳ ທາງພະເຈົ້າເຍືອງຫາກ່ອນເລີຍ ນີ້ພີ່ນ້ອງ. ປາດໂທ້ທຸກຄົນ ໂອ້ຍ ຟ້າກໍຮ້ອງຟ້າຜ່າ. ຢ່າຕົກເດີຝົນເອີຍ ຢ້ານໄດ໋. ຍ້ອນແຕ່ຊຸແຕ່ເຊະຢູ່ພີ່ນ້ອງ. ຜູ້ໄທບັດລະຫາພີ່ນ້ອງ, ສາວຍິງນະຫາເກັບເອົາ. ວ້າຍ ບິນໄປເລີຍ. ເອົາ ຄືບິນໄດ້ບໍ ຄືໄວແທ້. ບອກຕາດອງ ບໍ່ໃຫ້ຕາດອງພາໄປໄວ, ແຕ່ວ່າທາງນີ້ນະຊິແລ່ນປາດຕາດອງ. ໂອ້ຍ ຫົວເດ້ພີ່ນ້ອງເອີຍ, ສາວຍິງນະບໍ່ເຄີຍມາເຍືອງຈັກເທື່ອ. ເບິ່ງ ເບິ່ງທຸກຄົນ ເພິ່ນຊິຢູ່ແນວນີ້. ຫຼາຍກວ່າມື້ນັ້ນເນາະ ຕາດອງມາມື້ນັ້ນນະ ຄືຈະເວົ້າ ໂອ້ຍ ເກັບ ມື້ນັ້ນກະຄົນເອົາກ່ອນ. ເວົ້າ ຫຼັງມາອີກກະພໍດອນ ໂອ້ຍ. ອ້າຍກໍມາບໍ່? ມາມື້ນີ້ຄືບໍ່ໄດ້ມາຊະ? ໂອ້ຍ ເວັນບໍ່ ເພິ່ນດູປາດຄັນນາຍັງບໍ່ໄດ້ຂຶ້ນ. ພາກັນປາດກັນເທນາບໍ່ນັ້ນນະ? ຍັງວ່າຢ້ານນ້ຳເຂົ້າຕາ ທຸກຄົນ ບໍ່ໃຫ້ປາດສູງ. ຄົນບໍ່ເຄີຍເຮັດນາ. ປາດສູງກໍດີ. ພະໂລເຂົາເຈົ້າດຸບໍ່? ແຕ່ເກົ່າຄືວ່າດຳໜຶ່ງແລ່ນນີ້ແຫຼະ ມັນບໍ່ນີ້ ເພາະວ່າຄ່ຳນີ້ ເຂົາລອຍໂລດ. ນີ້ມັນຢູ່ແຖວຂີ້ດິນນີ້ ຝາກໂລດ ມັນຕ້ອງມາເຮັດສັນຂຶ້ນຕົ້ນໄມ້ຫັ້ນເດ້. ມັນໃຕ້ນຳໄມ້ຕອງ ແມ່ນບໍ່ທັນໄດ້ຂຶ້ນເນາະ. ຫາເຍືອງຫາພີ່ນ້ອງ ເຍືອງກໍເຫັນເສີຍ. ນາງອ່ອນນາງແກ່. ເກັບໄປເລື້ອຍໆ ພີ່ນ້ອງ. ເຍືອງຫາແລ້ວກະເກັບເອົາໃນຂີ້ດິນພີ່ນ້ອງ ເພິ່ນຫາກະໄຕ່ຂຶ້ນມາ. ກະແດ່ວກະແດ່ວຢູ່ ນີ້ທຸກຄົນ. ເກັບເອົາ. ໂອ້ຍ ເຂົາເຈົ້າຢຽບມັນແລ້ວພີ່ນ້ອງ ຈັກເຂົາເຈົ້າ ຫຼື ຕົວເອງກໍບໍ່ຮູ້. ນີ້ ຂຶ້ນມາແລ້ວກໍຍັງໄຕ່ໄປໃສບໍ່ໄດ້ທຸກຄົນ ເກັບເອົາ. ມົດກະພໍມົດພີ່ນ້ອງ ເພາະວ່າໂຕເພິ່ນອ່ອນໆເດ້. ອ້າຍນະ ທ່ານນະຂຶ້ນມາແຕ່ປ່ານຄັນນາ ຕາດອງພາມາ. ພີ່ນາງກໍຈັກໄປທາງໃດ ພີ່ນາງໄປກ່ອນອີກ. ໂພດໂພພີ່ນ້ອງເອີຍ ກຳປ້ຳ. ເກັບໄປເລື້ອຍໆ ຕື່ນເດ້. ສະເອີນນະ ຢູ່ທາງຂ້າງກໍໄຜ່ຂ້າງນັ້ນພີ່ນ້ອງ ແຕ່ຍິງຢູ່ຂ້າງກໍໄຜ່ຂ້າງນີ້. ທຸກຄົນ ໂຕນີ້ນະ ຫາກະແຕກ ເພິ່ນຫາກະຂຶ້ນມາແລ້ວ ເພິ່ນກະຫາກະແຕກອອກຈາກລອກຄາບຂອງເພິ່ນ. ຢູ່ແຖວເຄືອ ແບບໄຕ່ຂຶ້ນມາແລ້ວກະຈັບນະ ແຕ່ກະຢູ່ໃນຫັ້ນພີ່ນ້ອງ. ເຮີ ບໍ່ ເປັນແນວໃດ? ຈັບມາແຕ່ກົກໄມ້ນີ້ທຸກຄົນ. ຜ້າກໍຫ້ອງກະເລິງກະເລິງເອົາ ໄດ້ຢູ່ຊຸມເຈົ້ານະ? ບໍ່ ຫາກະມາ ຫາກະມານີ້. ເພິ່ນກໍຫາກະມາຄືກັນພີ່ນ້ອງ ແບບວ່າຫຼາຍຄົນມາບ້ານທີ່ເພິ່ນເອງຫັ້ນແຫຼະທຸກຄົນ. ເລາະມາພີ້. ຕົວອ່ອນເພິ່ນທຸກຄົນ. ກຳລັງຊິແຕກພີ່ນ້ອງ ກຳລັງຈະແຕກ. ນີ້ທຸກຄົນ ກະແຕກອອກມາ. ມັນຊິຍ້ອນຫົວໄປຕາມກົກໄມ້ພີ່ນ້ອງ. ນີ້ທຸກຄົນ ຍ້າຍມາກໍໃໝ່ພີ່ນ້ອງ ຍ້າຍມາແຄມຫ້ວຍ. ໂອ້ ທຸກຄົນ ຢ່ອນຫົວໄປເລີຍ. ຈັກໃຜເຂົາເວົ້າຫຍັງ ເອີຍ ເອີຍຢ່າງດຽວ. ໂອ້ຍ ເກັບມາກ່ອນເດີພີ່ນ້ອງ ເປືອງໄຟ ຊຸມເຈົ້າ ສູ່ຄູ່ກະລະແມ່ນສູ່ຄົນ. ໃຜເດ້ເນາະ. ຖິ້ມໄມ້ແກ້ງໃຫ້ກັນເລີຍ. ໂອ້ຍ ຢາກຫົວເດ້ພີ່ນ້ອງ. ຕື່ນເດ້. ເຮີ້ຍ ນັ້ນ ບໍ່ມີການອາຍນະດຽວນີ້. ໂອ້ຍ ຈາມປີດ ຈາມປີດ. ນີ້ທຸກຄົນ ມີແຕ່ຕົວຫົວຢ່ອນແລ້ວ. ຕຶບ ໜຶ່ງໂຕ ບໍ່ແມ່ນຕະລຸມ ສອງໂຕ ຄົນ ສາມໂຕ ນີ້ຊິເລີ ທາງພີ້ ທາງໃດ ບຸເຂົ້າມາ ໂອ້ ເຂຍຕາກັນ ຕຸກຂ້ອຍລົ້ມແລ້ວ ຕຸກແລ້ວລົ້ມເລີຍ ກະຢ່າງມັນ ນ້ຳບໍ່ອອກ ກະຢ່າງມັນ ເກັບກ່ອນ ມາເກັບເອົາເລີຍ ໄປຍິງຕາດີເດີ ແລ່ນນະ ຂ້າງໆນະ ແມງອັນນັ້ນກິນມັນ ມັນຊິລໍປາ ກິນຈົນເບິດເລີຍ. ເດ ຕົວແກ່ມັນຕົກລົງນະ ຊະນີ້ ນີ້ພີ່ນ້ອງ ຕົວແກ່ມັນໂຄລົງມາເລີຍ. ນີ້ໃຫ້ພີ່ນ້ອງເບິ່ງຕົວແກ່ມັນເດີ ມັນຕົກລົງມາ ນີ້ພີ່ນ້ອງ ຕົວແກ່ນະຊິປະມານນີ້. ອຸ້ຍ ອຸ້ຍ ນີ້ນະເທິງ ຕົວອ່ອນມັນຕົກລົງ. ສຽງກໍກລັກໆໆໆ ຕົວແກ່ກໍເອົາດິ ຈະເອົາຢູ່ນີ້ຕົວໜຶ່ງ. ໂອ້ຍ ສະເອີນເລີຍ ເປັນໃດສະເອີນ ສະເອີນໃຫ້ເຕັມກະປຸກໜ້ອຍແລ້ວພີ່ນ້ອງ ເພິ່ນດີໃຈ ປອດງ່ອຍໆ ໝານບໍ່? ຊຸດກ່ອນນະບໍ່ໝານປານໃດ. ຊຸດນີ້ໝານເນາະ ຊຸດນີ້ເຕັມແລ້ວ. ເກັ່ງ ກ່ອນນະບໍ່ໝານເນາະ ສົງໄສເປັນນ້ຳຝົນທະລະຕົກຊຸດນັ້ນເນາະ. ແມ່ນ ບັດຊຸດຝົນຕົກແລ້ວເຫັນແນ່ ສອງຄົນບັດນີ້ພີ່ນ້ອງ ເຂົາເຈົ້າໄປປະຊະຫາເບິດ ເຂົາເຈົ້າບໍ່ຖ້າເຮົາຈັກດີເລີຍ ເຫັນວ່າບ້ານເພິ່ນເມືອງໂຕກັນເນາະ ບໍ່ຖ້າເຮົາຊຸມເຮົາ. ອັນນີ້ຕົວແກ່ມັນເດີ ເຈົ້າ ເຈົ້າ ເຂົາເຈົ້າເຊົາແລ້ວ ສາວຍິງນະມາເກັບກໍສະເອີນ. ໂອ້ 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 ນີ້ພີ່ນ້ອງ ຕົວແກ່ເພິ່ນກໍສີປະມານນີ້ ນີ້ ຈັກຊິເອີ້ນຈັກຈັ່ງກໍໄດ້ ແມງອີກໍໄດ້ນະ ຄົນເນາະ ພີ່ນ້ອງ ນີ້ທຸກຄົນ ນີ້ຕົວແກ່ ຕົວແກ່ ເຮີ ສີມຸມໆເນາະ ແມ່ນ ສຽງເພິ່ນ ນີ້ພີ່ນ້ອງ ນີ້ຄືຕົວແກ່ມັນ ກໍຊິຄືຈັກຈັ່ນນີ້ແຫຼະທຸກຄົນ ເນາະ ແມ່ນ ສຽງນະເປັນສຽງຄືແມງອີ ຮ້ອງໄຫ້ຢູ່ພີ່ນ້ອງເອີຍ. ເກັບເອົາຕົວແກ່ມັນພີ່ນ້ອງ ເວລາຫັ້ນເຂົາເຈົ້າເຊົາແລ້ວມັນຊິບິນລົງມາເລີຍພີ່ນ້ອງ. ເຮີ້ຍ ສະເອີນ ເອົາໃສ່ຖົງຢາງເນາະ ຕົວແກ່ນີ້ ປາຕົວຫຼາຍອີ່ຫຼີ ປາຕົວພີ່ນ້ອງ ເບິ່ງແດ່ ເພິ່ນໄດ້ຮອດຕົວແກ່ມັນທຸກຄົນ. ສາວຍິງນະໄດ້ກໍໄດ້ບໍ່ຫຼາຍພີ່ນ້ອງ ໄດ້ປະມານ 100 ນີ້ 100 ປາຍນີ້. ອັນນີ້ຂອງສາວຍິງ ຂອງເພິ່ນນະ ເພິ່ນວ່າເພິ່ນເຊົາໃນກົກລຳໄຍກົກດຽວ ປາຕົວພີ່ນ້ອງ ໄດ້ປະມານ 500-600 ທຸກຄົນ. ໂພດໂພ ຫຼາຍຫຼາຍພີ່ນ້ອງ ເພິ່ນໄດ້ນະ. ເອົາມັດໄວ້ນຳເລີຍ ເບິ່ງແລ້ວໃຫ້ເພິ່ນມັດເອງ ເພິ່ນເອງເດ້. ເບິ່ງພີ່ນ້ອງ ຜູ້ ໄດ້ບັກຫຼາຍນີ້ທຸກຄົນ ປາດໂທ້ ໂພດໂພ. ໄດ້ບໍ່ຈັກ 3 ໂລ. ຂອງຂ້ອຍ ໝານເນາະ. ປາດໂທ້ ກະປຸກໃຜກະປຸກມັນ ຫຼາຍແຮງອັນນີ້ພີ່ນ້ອງ. ໂອ້ ຂອງຕາດອງກໍເຕັມກະຕຸກພີ່ນ້ອງ. ອັນນີ້ນະໄດ້ບໍ່ຈັກໂລນະ ປາດໂທ້ ກະຕຸກນະເປັນສີບັກໃຫຍ່ນະ ມັນເຕັມກະຕຸກທຸກຄົນ ໂພດໂພ. ນີ້ພີ່ນ້ອງ ອັນນີ້ຂອງຫຼານເຈົ້າຍິງກໍໄດ້. ອັດໃຫ້ມັນແໜ້ນໃນນ້ຳອອກ. ນີ້ທຸກຄົນ ປາດໂທ້ ເຈົ້າຍິງກໍໄດ້ບັກຫຼາຍເຕີບ ແລ້ວກໍໄດ້ໂຕແກ່ເພິ່ນນຳທຸກຄົນ. ນີ້ ໂຕແກ່ເພິ່ນໄດ້ປະມານ 100 ນີ້ແຫຼະພີ່ນ້ອງ. ເຈົ້າຍິງກຳນານຢູ່ເດີ. ປາດໂທ້ທຸກຄົນ ອັນນີ້ຂອງສາວເອີນ ຂອງສາວເອີນນະເພິ່ນໃສ່ປຸກນ້ອຍ ຂອງສາວຍິງນະໃສ່ປຸກໃຫຍ່ ແລ້ວແຕ່ຜູ້ມັກຜູ້ຖະໜັດເນາະທຸກຄົນ. ນີ້ອັນໂຕແກ່ຂອງສາວຍິງພີ່ນ້ອງ ມື້ໃຫ້ອີ່ພໍ່ ອີ່ພໍ່ລະມັກກິນໂຕແກ່ມັນທຸກຄົນ. ນີ້ທຸກຄົນ ສາວຍິງຊິມາຖອກພີ່ນ້ອງ. ນີ້ຄືແມງອີທີ່ສາວຍິງໄປເຍືອງມື້ຄືນນີ້ທຸກຄົນ. ຜູ້ລາງຄົນເຂົາເຈົ້າກໍເອີ້ນແມງອີ ຜູ້ລາງຄົນເຂົາເຈົ້າກໍເອີ້ນແມງຈັກຈັ່ນພີ່ນ້ອງ. ເວລາເຮົາຈັບ ເຮົາຈັບໃສ່ກະປຸກທຸກຄົນ ຈັບໃສ່ກະປຸກມັນຈັ່ງບໍ່ເປັນນາງແກ່ທຸກຄົນ. ຖ້າເຮົາບໍ່ຈັບໃສ່ກະປຸກນີ້ ມັນຊິເປັນນາງແກ່. ປາດເອົາເຄື່ອງກະປຸກ. ໂອ້ ປາດໂທ້ທຸກຄົນ ໄດ້ບັກຫຼາຍນີ້. ອັນນີ້ຊິເປັນນາງແກ່ຂອງເພິ່ນພີ່ນ້ອງ ແມງອີ ຫຼື ແມງຈັກຈັ່ນ ສາວຍິງກໍບໍ່ຮູ້ ແຕ່ໄດ້ຍິນເຂົາເອີ້ນວ່າແມງອີ ຜູ້ລາງຄົນກໍວ່າແມງຈັກຈັ່ນ. ມາແລ້ວສາວຍິງເອົາເຂົ້າຕູ້ໄວ້ທຸກຄົນ. ຖ້າເຮົາບໍ່ເອົາເຂົ້າຕູ້ໄວ້ນະ ມັນຊິເປັນໂຕແກ່ຄືແນວນີ້ພີ່ນ້ອງ. ຖ້າເຮົາບໍ່ເອົາເຂົ້າຕູ້ເຢັນໄວ້ ກັບເຮົາບໍ່ແຊ່ນ້ຳໄວ້ ຕື່ນເຊົ້າມັນນະຊິເປັນໂຕແກ່ແນວນີ້ເບິດທຸກຄົນ ຖ້າເຮົາບໍ່ແຊ່ນ້ຳໄວ້ນະ. ໂອ້ ເຢັນເດ້. ໄປຊຸດກ່ອນນະບໍ່ໄດ້ຫຼາຍເດ້ທຸກຄົນ ໄປຊຸດນີ້ປ້າກໍຍອມຮັບວ່າໄດ້ຫຼາຍ ສ່ຳນີ້ກໍຖືວ່າຫຼາຍແລ້ວທຸກຄົນ. ໂອ້ຍ ເຢັນເລີຍ ເພາະວ່າເອົາໃສ່ຕູ້ ຫາກອອກມາແຕ່ຕູ້ທຸກຄົນ. ຫາເລືອກເອົານາງແກ່ມັນອອກມາແນວນີ້ ເພາະວ່ານາງແກ່ມັນກໍຊິແຍກຕ່າງຫາກພີ່ນ້ອງ. ພີ່ໆ FC ເຄີຍກິນຢູ່ບໍ່ພີ່ນ້ອງ? ຖ້າເຄີຍກິນກໍຄອມເມັນມາບອກແດ່ເດີ ພີ່ໆ FC ທຸກຄົນ. ແຕ່ເພິ່ນກໍໂຕໃຫຍ່ນະທຸກຄົນນະ ໂຕເພິ່ນນະບັກໃຫຍ່ໆ. ສາວຍິງວ່າໜ້າຊິເປັນນາງຈັກຈັ່ນ. ສຽງເພິ່ນຮ້ອງໃນຖົງຢາງສາວຍິງເດີ. ມື້ຄືນນີ້ສາວຍິງໄດ້ໂຕແກ່ແລ້ວ ສາວຍິງແຍກອອກ ແຍກໃສ່ຖົງຢາງໄວ້ຊັ້ນນະ. ນີ້ທຸກຄົນ ສາວຍິງ ໂຕແກ່ມັນນະ ສາວຍິງຊິແຍກໄວ້ ເຫັນບໍ່? ມື້ຄືນນີ້ນະ ເຂົາເຈົ້າເອົາກ່ອນໂຕແກ່ ຄັນແມ່ນເຂົາເຈົ້າບໍ່ເອົາກ່ອນນະ ໄດ້ຫຼາຍແຮງພີ່ນ້ອງ. ໄປລອບນີ້ໄດ້ທັງໂຕແກ່ ໄດ້ທັງໂຕອ່ອນພີ່ນ້ອງ ຄຸ້ມຢູ່. ດຽວສາວຍິງຊິໄປທຳຄວາມສະອາດເລີຍທຸກຄົນ. ທຳຄວາມສະອາດແລ້ວເຮົາກະໄປເຮັດເມນູຫຍັງກະໄດ້ພີ່ນ້ອງ ທອດ ຫຼືວ່າຊິຂົ້ວ ແນວໃດກະໄດ້ເບິດທຸກຄົນ. ນີ້ທຸກຄົນ ອັນນີ້ຄືນາງຈັກຈັ່ນ ສາວຍິງທຳຄວາມສະອາດແລ້ວລຽບຮ້ອຍພີ່ນ້ອງ. ສາວຍິງກະແຍກກັນ ອັນນີ້ຄືໂຕອ່ອນຂອງເພິ່ນ ໂຕອ່ອນໆ ນິ້ມໆ. ອັນນີ້ຄືນາງເພິ່ນທຸກຄົນ ນີ້ ອັນນີ້ຄືນາງຈັກຈັ່ນ. ດຽວຊິໃຫ້ເບິ່ງໃກ້ໆ ນີ້ ອັນນີ້ຊິເປັນນາງກຳລັງອອກມາຈາກ ດິນທຸກຄົນ. ອັນນີ້ນະ ເພິ່ນອອກໄປຈັບຕົ້ນໄມ້ແລ້ວ ເພິ່ນຕຽມຊິເປັນປີກ ຄືລັກສະນະຈັ່ງຊີ້ນະທຸກຄົນ. ນີ້ ຫຼັງຈາກເພິ່ນເປັນປີກແລ້ວ ເພິ່ນກໍແກ່ໂຕໄປ ເພິ່ນກໍບິນໄປໄດ້ທຸກຄົນ. ໄດ້ຫຼາຍເຕີບ. ໄອ້ວິນກໍຊິຂົ້ວບັດນີ້ທຸກຄົນ. ແບ່ງໄວ້ກິນນຳ ອັນນີ້ຊິໄວ້ກິນຕອນແລງພີ່ນ້ອງ. ອັນນີ້ຊິຂົ້ວ ຂົ້ວແລ້ວຊິແບ່ງໃຫ້ເຂົາອີ່ພໍ່ອີ່ແມ່ນຳ. ສາວຍິງຊິໄປຂົ້ວບັດນີ້. ນີ້ທຸກຄົນ ບັດນີ້ເຮົາກໍເອົາສ້າງຂຶ້ນເລີຍ. ຂົ້ວແມງຈັກຈັ່ນ ຂົ້ວນາງຈັກຈັ່ນທຸກຄົນ. ໃນປຸງບໍ່ມີຫຍັງຫຼາຍພີ່ນ້ອງ ໃສ່ແຕ່ລົດດີ. ເຄັມແທ້ບໍ່ຈັກ. ໃສ່ລົດດີລົງໄປ. ສຸກແລ້ວພີ່ນ້ອງ. ໄດ້ຊ່ຳນີ້ທຸກຄົນ. ແບ່ງໄວ້ກໍຊ່ຳນີ້ ເອົາໄວ້ກິນມື້ແລງອີກ. ຊ່ຳນີ້ກໍກິນບໍ່ເບິດດອກທຸກຄົນ.